ບໍ່ມີທະເລ ມຶງຊິປັບແຈ່ວສົ້ມມາເປັນນ້ຳຈິ້ມໄດ້ຈັ່ງໃດ? ມຶງຢ່າເຂົ້າມາປະເທດໄທໃຫ້ເຂົາເຫັນໜ້າມຶງ ບັກລາວສະໝອງຄືຈັ່ງຂະເໝນນີ້ມຶງເຮັດ. ນີ້ ບັກປອບນີ້ມາຂໍແລ້ວ ມຶງຊ່າງມາປຶກແທ້ ມຶງມາຂໍສ່ວນບຸນນີ້ ເອົາຮູບກູໄປແປະນີ້ ຢາກໄດ້ຕິສ່ວນບຸນນີ້ ຫາບັກສົ້ນຕີນ ຢາກໄດ້ບໍ່ສ່ວນບຸນນຳກູນີ້ ບັກພໍ່ສີແມ່ມຶງ ຖ້າພໍ່ມຶງນີ້ບໍ່ອອກມຶງມານີ້ ມຶງຢ່າເອົາແຕ່ທະເລມາອ້າງມຶງແລ້ວ ທຸກຄລິບທີ່ກູອັດລົງໄປ ກູບອກວ່າຢ່າເອົາທະເລມາອ້າງ ນ້ຳແຈ່ວສົ້ມກູນີ້ນະ ມັນກິນໄດ້ເບິດເກືອບທຸກຢ່າງ ລວກຜັກມາຈ້ຳແຈ່ວກໍໄດ້ ແຈ່ວສົ້ມນີ້ແຫຼະ ເຂົ້າໜຽວໄປຈ້ຳ ມຶງປີ້ງຊີ້ນຫຼອດມາກິນກັບເຂົ້າໜຽວກໍຈ້ຳແຈ່ວສົ້ມ ມຶງຢ່າເງີກຫຼາຍ ຄວາມຄິດມຶງຄືຊິບໍ່ມີ ໂອ້ຍ ກູເອີຍ ມຶງຄືວ່າດັກດານດື້ດ້ານແມ່ມຶງແທ້ດຽວນີ້ ແລ້ວມຶງບອກວ່າບໍ່ໃຫ້ກູເຂົ້າໄປປະເທດໄທວ່າ ຜິດພໍ່ມຶງບໍ່ ຜິດແມ່ມຶງບໍ່ ກູຊິເຂົ້າໄປປະເທດໄທນະ ໃຜຊິເຮັດຫຍັງກູ ກູບໍ່ໄດ້ເຮັດຜິດກົດໝາຍຫຍັງ ມຶງຕິດຢາ ເວົ້າເຊີໆຊາໆ ໂອ້ ບັກເຫື່ອນມຶງເອີຍ ມຶງຄິດວ່າກູຈັກໄປແຮງແຕ່ອັນປະເທດໄທຫັ້ນ ໄປໃຫ້ສູຍໍ້ຍັນຫັ້ນຕິ ໄປໃຫ້ສູເວົ້າໃສ່ຫັ້ນຕິ ບັກໂຄດພໍ່ສີແມ່ມຶງເອີຍ ຈື່ໜ້າກູໄວ້ເດີ ມຶງເຈີກູຢູ່ໃສ ໃສ່ກັບກູໂລດ ມຶງຢ່າເວົ້າຂີ້ໂມ້ຫຼາຍ ບັກສົ້ນຕີນ. ກ່ອນອື່ນຕ້ອງຂໍອະນຸຍາດຄລິບຈາກອ້າຍເສືອນຳເດີ ທີ່ອ້າຍເສືອທີ່ເພິ່ນໄດ້ອອກມາອັດຄລິບເນາະ ຕອບໂຕ້ ແລ້ວກະຂໍອະນຸຍາດຄລິບຄົນໄທນຳແດ່ທີ່ຕອບໂຕ້ກັນເນາະ. ຮູ້ສຶກວ່າກໍໄປກັນໃຫຍ່ແລ້ວຄັບພີ່ນ້ອງເນາະ ຖືວ່າໄປໄກ ນ້ຳຈິ້ມຊີຟູດກັບແຈ່ວສົ້ມຂອງລາວເນາະ. ຕອນນີ້ເຮົາກໍໄດ້ເຫັນຄຳພວກຂອງຄົນໄທທີ່ເຂົາໝາຍເຖິງວ່າ ບາງຄຳກໍຈະໃຊ້ຄຳວ່າພວກລາວເນາະ ເຮົາກໍຟັງແລ້ວ ເຮົາກໍຮູ້ສຶກວ່າສະເທືອນໃຈເນາະ ແຕ່ກໍຕ້ອງຂໍອະນຸຍາດຄລິບຈາກອ້າຍເສືອນຳແດ່ ເພື່ອມາເຜີຍແຜ່ເນາະ ເພື່ອໃຫ້ຄົນໄທໄດ້ເຫັນຄລິບ ແລະ ຄວາມຄິດເຫັນຂອງອ້າຍເສືອເນາະ ປະເດັນແຈ່ວສົ້ມກັບນ້ຳຈິ້ມຊີຟູດຂອງໄທນະ. ຄືເຮົາເຫັນຄລິບນະທ່ານຜູ້ຊົມຄັບ ຈາກຄລິບນີ້ຮະ ກ່ອນອື່ນນະຮະ ມັນກໍຊິມີປະເດັນຢູ່ວ່າ ຢ່າເອົາທະເລມາອ້າງເນາະ ໜຶ່ງ ຢ່າເອົາທະເລມາອ້າງເນາະ ແລ້ວກໍສອງ ຢ່າເຂົ້າມາປະເທດໄທນະ ໄດ້ຍິນຄຳສອງຄຳນີ້ ແລ້ວກໍມີການຕອບໂຕ້ກັນດ້ວຍຄຳທີ່ບໍ່ສຸພາບນະຮະ. ກະຢາກຈະເຫັນເນາະ ອັນນີ້ກໍເຄີຍກິນແຈ່ວສົ້ມຂອງລາວເນາະ ແຈ່ວສົ້ມຂອງລາວກໍຖືວ່າເປັນແຈ່ວສົ້ມສູດອີສານເນາະ ເປັນນ້ຳຈິ້ມລົດແຊບທີ່ມີລົດຊາດປ່ຽວນຳນີ້ຮະ ແລ້ວກໍເຄັມ ແລ້ວກໍມີຄວາມນົວ ນິຍົມໃຊ້ກັບຈິ້ມກັບຂອງທອດເນາະ ຈິ້ມຂອງທອດ ຂອງຍ່າງ ປາເຜົາ ແລ້ວກໍຜັກລວກ. ສ່ວນປະສົມສຳຄັນກໍຖືວ່າເຮົາຈະເຫັນມີພິກປົ່ນເນາະ ພິກປົ່ນ ໃສ່ປຸງລົດ ແລ້ວກໍຫຼາຍໆຢ່າງ ເຂົ້າຂົ້ວ ປາຮ້າ ນ້ຳຕົ້ມປາຮ້າສຸກນຳແດ່ນະທ່ານຜູ້ຊົມເນາະ. ຊຶ່ງເຮົາກໍເຫັນວ່ານ້ຳຈິ້ມຊີຟູດຂອງໄທພວກນີ້ ມັນກໍເປັນນ້ຳຈິ້ມທີ່ມີລົດຊາດຫຼາຍຮູບແບບເນາະ ທີ່ເຮົາເຫັນກໍມີສອງຮູບແບບທີ່ເຮົາເອົາມາຮັບຊົມນະ. ຮູບແບບຫຼັກໆກໍຈະມີຕາມສີ ລົດຊາດ ແລະ ວັດຖຸດິບທີ່ມີຄວາມແຕກຕ່າງກັນ ພີ່ນ້ອງເອີຍນະຮະ ຊັດເຈນເລີຍນະຄັບ ນ້ຳຈິ້ມຂອງຊີຟູດຂອງໄທເນາະ. ເຮົາເຫັນກໍຖືໄດ້ວ່າເປັນນ້ຳຈິ້ມຊີຟູດທີ່ມີສີຂຽວນະຮະ ແລະກໍນ້ຳຈິ້ມຊີຟູດທີ່ມີສີສົ້ມ ສີແດງເນາະ. ແນ່ນອນນະຮະ ພິກຂີ້ໜູນະ ທີ່ເຮົາເຫັນພິກຂີ້ໜູນະ ພິກຂີ້ໜູສວນເນາະ ທີ່ເພິ່ນເອົາມາເຮັດ ແລ້ວກະນ້ຳກະທຽມ ນ້ຳກະທຽມດອງເນາະ ທີ່ເຮົາເຫັນນະ ຜັກຊີນະ. ກໍບອກຢູ່ແລ້ວວ່ານ້ຳຈິ້ມຊີຟູດເນາະ ກໍກິນກັບອາຫານທະເລນະ ມັນກໍກ່ຽວເນື່ອງກັນຢູ່ແລ້ວເດ້ ຊີຟູດກັບທະເລທີ່ກິນລົດຊາດທີ່ບອກໄດ້ເລີຍວ່າມັນບໍ່ຄືກັບລົດຊາດຂອງແຈ່ວສົ້ມເນາະ. ທີນີ້ຂໍອະນຸຍາດອ້າຍເສືອນຳແດ່ ເພິ່ນບອກວ່າ ປະເດັນແລກໆເລີຍເນາະ ທີ່ປະເດັນເປີດຂຶ້ນມາ ຄົນໄທເພິ່ນອາດຈະຕິດໃຈວ່າ ຄົນໄທນີ້ໄປເຄລມເອົານ້ຳຈິ້ມສົ້ມ ຈິ້ມແຈ່ວສົ້ມລາວເນຍ ເປັນນ້ຳຈິ້ມຊີຟູດ ປະເດັນມັນຢູ່ຕົງນີ້ເນາະ. ຊຶ່ງຈາກຄລິບນີ້ເນາະ ໄດ້ເບິ່ງໄດ້ຟັງແລ້ວ ມັນກໍນອກປະເດັນຫຼາຍ ນອກປະເດັນຫຼາຍ. ໜຶ່ງກໍມີການທ້າທາຍກັນ ແລ້ວກໍຢ່າງອ້າຍເສືອກໍບອກວ່າ ນ້ຳຈິ້ມຂອງອ້າຍເສືອນັ້ນກໍ ຂອງລາວເຮົາເນາະ ກໍວ່າກິນກັບລວກຜັກ ກິນກັບຊີ້ນຫຼອດນະ ແມ່ນນະ ກໍຖືໄດ້ວ່າມັນກໍມີລົດຊາດທີ່ມັນບໍ່ຄືກັນຢູ່ແລ້ວເນາະ. ເຮົາກໍຖືໄດ້ວ່າຢາກຈະໃຫ້ປະເດັນນີ້ມັນຊັດເຈນເນາະ ກໍຖືໄດ້ວ່າເຮົາກໍເຫັນວ່າຖ້າຄົນໄທເພິ່ນຟັງແລ້ວ ເພິ່ນກໍອາດຈະແຍກແຍະອອກເນາະ ຄົນລາວເພິ່ນຟັງ ເພິ່ນກໍອາດຈະແຍກແຍະອອກນະ. ຊຶ່ງປະເດັນເຫຼົ່ານີ້ເຮົາອາດຈະຖົກຖຽງນະ ມັນກໍຊັດເຈນຢູ່ແລ້ວວ່າຊີຟູດຂອງໄທມັນກໍມີລົດຊາດທີ່ບອກໄດ້ເລີຍວ່າ ປ່ຽວຫວານເຄັມຂອງເພິ່ນນັ້ນແຫຼະນະຄັບ ທີ່ເພິ່ນເຮັດເນາະ. ກະສູດນະ ຄົນໄທເພິ່ນກະໜ້າຈະຮູ້ດີ ແຕ່ລະຄົນທີ່ເພິ່ນປຸງລົດຊາດແຊບນະຄັບ ເປັນເອກະລັກຂອງແຕ່ລະຄົນທີ່ກໍບໍ່ຄືກັນນະ. ອີກປະເດັນໜຶ່ງເພິ່ນກໍບອກວ່າ ປະເດັນທະເລຢ່າມາອ້າງເນາະ ຢ່າເອົາທະເລມາອ້າງ ຢ່າເອົາທະເລມາອ້າງ ກໍຖືວ່າມັນກໍກ່ຽວເນື່ອງກັນຢູ່ແລ້ວ. ແລ້ວກໍປະເດັນທີສອງວ່າ ທ້າທາຍກັນວ່າຢ່າເຂົ້າມາເມືອງໄທນະ ອັນນີ້ກໍຄິດວ່າເພິ່ນກໍຊິເຂົ້າມາໄດ້ເນາະ ຖ້າເພິ່ນບໍ່ໄດ້ທະເລາະກັບໃຜເປັນພິເສດເນາະ. ກໍຕ້ອງຂໍອະນຸຍາດນຳອ້າຍເສືອນຳແດ່ເນາະ ເພາະວ່າຕອນນີ້ນະ ເຮົາເວົ້ານີ້ກໍຖືໄດ້ວ່າຈາກຄລິບເນາະ ກໍມີການຕອບໂຕ້ຈາກຄົນໄທ ເຮົາໄດ້ຟັງແລ້ວເຮົາຮູ້ສຶກເຮົາຫົດຫູ່ໃຈ. ຄົນໄທເພິ່ນບອກວ່າ ພວກລາວ ນ້ຳຈິ້ມບ້ານມຶງ ຈັ່ງຊີ້ເນາະ. ເພາະວ່າປະເດັນນີ້ເຮົາກໍຖືໄດ້ວ່າເຮົາເຂົ້າໃຈ ເຂົ້າໃຈໃນເລື່ອງລາວຂອງນ້ຳຈິ້ມຊີຟູດທີ່ເຮົາເຫັນເຮົາກິນເນາະ. ທະເລກໍຊິມີກະທຽມນະ ກະທຽມທີ່ເພິ່ນໃສ່ເປັນສ່ວນປະສົມເນາະ ເພິ່ນກໍຈະປັ້ນໃຫ້ເຂົ້າກັນ. ແຕ່ສິ່ງທີ່ມັນຂາດບໍ່ໄດ້ຄືນ້ຳກະທຽມດອງ. ຖ້າວ່ານ້ຳຈິ້ມແຈ່ວສົ້ມລາວໃສ່ຢູ່ບໍ່ນ້ຳກະທຽມດອງ? ອັນນີ້ກໍຄືວ່າຄືບໍ່ເຫັນເນາະ. ຕາບໃດທີ່ເຮົາຍັງໃຊ້ຜົງຊູລົດຈາກໄທ ມັນຍັງກິນຜົງຊູລົດຈາກໄທ ຍັງໃຊ້ຜະລິດຕະພັນຈາກໄທ ອັນນີ້ເຮົາກໍຖືໄດ້ວ່າ ເຮົາຈະຍັງບອກວ່າເຂົາເຄມນ້ຳຈິ້ມເຮົາຢູ່ບໍ່? ອັນນີ້ກໍຄວາມຄິດສ່ວນໂຕນະ ກະບໍ່ຢາກໄດ້ຍິນຄຳຮຸນແຮງຈາກປາກຂອງອ້າຍເສືອ ແລ້ວກະທັງສອງຄົນທີ່ຕອບໂຕ້ກັນ. ເພາະສຸດທ້າຍທຸກການຕອບໂຕ້ນະ ທຸກໆການຄຳເວົ້າກໍຈົບລົງດ້ວຍການເຈລະຈາ ຫຼືວ່າຄຳເວົ້າຕໍ່ກັນ. ຖ້າອ້າຍເສືອຍັງໝັ້ນໃຈວ່າໄທໄປເຄມເນາະ ໄປເຄມແຈ່ວສົ້ມມາເປັນນ້ຳຈິ້ມຊີຟູດຂອງອ້າຍເສືອເນາະ ຂອງລາວເຮົາເນາະ ອ້າຍເສືອກໍລອງຕອບໂຕ້ມາເບິ່ງແດ່ ແລ້ວອ້າຍເສືອຊິຮູ້ວ່າລະບົບໄທເປັນຈັ່ງໃດເນາະ. ຖ້າອ້າຍເສືອຢາກລອງກັບລະບົບໄທ ແຕ່ວ່າອ້າຍເສືອຕ້ອງເວັ້ນພື້ນທີ່ຄຳວ່າໄອ້ພວກລາວນຳແດ່ ເພາະວ່າຄຳນີ້ມັນເໝົາລວມເບິດ. ເພາະວ່າເຮົາເຮັດງານຢູ່ປະເທດໄທເນາະ ແຮງງານລາວເຮົາກໍຈະໄດ້ຟັງຄລິບຫຼາຍຄລິບທີ່ຄົນໄທເພິ່ນຕອບໂຕ້ໄປ ມັນກໍເຮັດໃຫ້ບາງຄົນເຂົາສະເທືອນໃຈ ຫຼືບາງຄົນທີ່ເຂົາເຂົ້າໃຈແລ້ວເຂົາແຍກແຍະອອກວ່ານ້ຳຈິ້ມຊີຟູດນະຄືອີ່ຫຍັງ ແຈ່ວສົ້ມນະຄືອີ່ຫຍັງ ອັນນີ້ນະເຂົາເຂົ້າໃຈຢູ່ແລ້ວເນາະ. ແຕ່ໂດຍທີ່ອ້າຍເສືອອາດຈະໝັ້ນໃຈວ່າໄທເນີ້ຍໄປເຄມເນາະ ໄປເຄມ ປະເດັນນີ້ຕ້ອງໃຫ້ຊັດເຈນເນາະ ເພາະວ່າຄົນໄທເຂົາຕິດໃຈຄຳວ່າໄປເຄມນ້ຳແຈ່ວສົ້ມນະ ແຈ່ວສົ້ມຂອງຄົນລາວ ມາເປັນນ້ຳຈິ້ມຊີຟູດເນາະ ເຊິ່ງສ່ວນປະສົມມັນກໍແຕກຕ່າງກັນຢູ່ແລ້ວ ເຊິ່ງຄົນໄທອາດຈະຮູ້ດີວ່າສ່ວນປະສົມຂອງນ້ຳຈິ້ມຊີຟູດຂອງໄທນັ້ນແບບໃດນະ. ສ່ວນຂອງລາວເຮົາກໍກິນກັບລວກຜັກນະ ຂອງທອດ ຂອງຍ່າງຈັ່ງຊີ້ເນາະ ກໍຊິເຂົ້າກັນ ປາເຜົາຈັ່ງຊີ້ນະ. ແຕ່ນ້ຳຈິ້ມຊີຟູດໄທນີ້ ກະສິ່ງທີ່ຂາດບໍ່ໄດ້ກະທຽມດອງ ຜັກຊີ ຜັກຫອມເນາະ ທີ່ເພິ່ນໃສ່ເນາະ. ແນ່ນອນຄັບ ລົດຊາດມັນກໍອາດຈະມີເອກະລັກສະເພາະເພິ່ນຢູ່ແລ້ວ ແຕ່ຄຳວ່າທະເລມັນກ່ຽວເນື່ອງກັນໂດຍຕົງເລີຍເດ້. ມັນກໍບອກແລ້ວວ່ານ້ຳຈິ້ມຊີຟູດເນາະ ກັບນ້ຳຈິ້ມຊີຟູດ ແຈ່ວສົ້ມກັບແຈ່ວສົ້ມເນາະ ຊື່ມັນກໍຕ່າງກັນຢູ່ແລ້ວ. ແຕ່ຊິບອກວ່າໄທເຄມນີ້ ເພິ່ນຄືຊິບໍ່ຍອມດອກເນາະຄຳນີ້ ເພາະລ່າສຸດນີ້ກໍຢ່າງເຊັ່ນ ເຂົ້າໜຽວມະມ່ວງກໍມີການຖະແຫຼງອອກມາແລ້ວຂອງ ອາດຈະເປັນທາງຝັ່ງຢູໂຣບພຸ້ນເນາະ ເພິ່ນກໍບອກແລ້ວຊັດເຈນເນາະ. ສຸດທ້າຍແລ້ວກະ ຕາບໃດທີ່ເຮົາຍັງໃຊ້ນິຍົມຂອງໄທເນາະ ກະລອງຫາມາຕອບໂຕ້ເບິ່ງເນາະ ເພາະວ່າສິ່ງທີ່ເຮົາຂາຍເປັນພວກຕ່າງໆ ສ່ວນປະສົມຕ່າງໆນີ້ ກະລອງມາເບິ່ງວ່າຂອງອ້າຍເສືອນັ້ນ ນ້ຳແຈ່ວສົ້ມນະ ມັນມີອີ່ຫຍັງແດ່ທີ່ສ່ວນປະກອບເນາະ ແລະ ນ້ຳຈິ້ມຊີຟູດຂອງຄົນໄທນະ ມັນອີ່ຫຍັງແດ່ທີ່ມີສ່ວນປະກອບ ມັນແຕກຕ່າງກັນຈັ່ງໃດ ແລະ ມັນຄືກັນບໍ່? ສຸດທ້າຍແລ້ວ ໃຜເຄມໃຜນະ ທ່ານຜູ້ຊົມກະຂໍຄວາມຮູ້ຄວາມຄິດເຫັນຈາກຄົນໄທນຳແດ່ ເພື່ອເປັນແນວທາງໃນການຮັບຊົມນັ້ນເອງ. ກະສຳລັບຄລິບວິດີໂອນີ້ກະຢາກຝາກເຖິງຄົນທີ່ຈະອອກມາຕອບໂຕ້ຄົນໄທເນາະ ຢ່າລອງດີກັບລະບົບໄທເນາະ ອັນໃດທີ່ມັນເປັນຄວາມຈິງໃຫ້ຫາຄວາມຈິງມາພິສູດ ຫາຫຼັກຖານມາພິສູດນະ ຖ້າເຮົາໝັ້ນໃຈ. ແຕ່ຖ້າເຮົາຄິດວ່າຈະເອົາຊະນະໄທໂດຍອາລົມ ຫຼືວ່າຄຳເວົ້າ ແຕ່ກະບໍ່ນຶກເຖິງຈິດໃຈຄົນອື່ນນະ ກະລອງເບິ່ງນະຄັບ. ຖ້າຢາກລອງດີກັບລະບົບໄທກະລອງເບິ່ງ. ຝາກໄວ້ພຽງສ່ຳນັ້ນເດີ.